ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊອກເສື້ອສີຊົມພູເນາະ ເພາະວ່າແຕ່ລະມື້ອອກລາຍການຕ້ອງປ່ຽນເສື້ອເດ້ພໍ່ແມ່ພີ່ນ້ອງ. ຖ້າບໍ່ປ່ຽນນີ້ ເຂົາຊິຄິດວ່າ ໂອ້ຍ ພໍ່ຕູ້ຈິມມີຄົນຈົນເນາະ ເສື້ອຄືຊິບໍ່ຊັກຕິເບາະ ໃຊ້ແລ້ວໃຊ້ອີກຫັ້ນນະ. ເພາະຈັ່ງຊັ້ນມື້ນີ້ສົດຊື່ນ ຫາກໍອາບນ້ຳແລ້ວ. ໂອເຄ ມື້ນີ້ລາຍການກ່ຽວກັບເລື່ອງເງິນອີກ ອັນນີ້ພາກ 2 ພໍ່ແມ່ພີ່ນ້ອງ ຢາກຂໍເພີ່ມເຕີມການສົນທະນາພໍ່ແມ່ພີ່ນ້ອງ. ເງິນ ໂອເຄ ກໍຄືຂ້າພະເຈົ້າມື້ວານໄດ້ເວົ້າລະ ແຕ່ວ່າສຳຄັນທີ່ວ່າເງິນນີ້ ຖ້າໃຊ້ຖືກຫຼັກ ແປວ່າຄວາມສຸກກໍຊິມາ. ພໍ່ແມ່ພີ່ນ້ອງ ທຸກໆປະເທດ ແລ້ວສົມມຸດວ່າອາເມລິກາຊະ ໝວດເຈົ້ານາຍເຮັດວຽກຢູ່ສະພາ ບາງທີເຂົາຄິດວ່າກິນເງິນຊິບໍ່ມີຄົນຮູ້. ສຸດທ້າຍ ຖ້າຖືກຈັບໄດ້ ເປັນແນວໃດ? ໜຶ່ງມາ ຖ້າບໍ່ແມ່ນເຊົາເຮັດຢູ່ສະພາ ກະຊິຖືກໄລ່ອອກ. ໂອເຄ ພໍ່ແມ່ພີ່ນ້ອງ ເພາະຈັ່ງຊັ້ນ ອັນນີ້ແຫຼະເຂົາເອີ້ນກຳ. ເຮັດຫຍັງ ເຮົາຕ້ອງສັດຊື່ ພໍ່ແມ່ພີ່ນ້ອງ. ແລ້ວຂ້າພະເຈົ້າໄດ້ຟັງເພງໜຶ່ງ ຮ້ອງໂດຍອ້າຍໃຫຍ່ ຈອນ ມະນີວົງ ເພິ່ນຮ້ອງເພງນີ້ນະ. ເພງເພິ່ນຫຼາຍເພງຂ້າພະເຈົ້າມັກ ແຕ່ວ່າເພງນີ້ພິເສດ. ເປັນຫຍັງຂ້ອຍວ່າຈັ່ງຊັ້ນ? ຟັງຍາມໃດນ້ຳຕາຂ້າພະເຈົ້າຊິໄຫຼອອກ ແລ້ວໂສກເສົ້າ ເພາະວ່າເພງນີ້ມີຄວາມໝາຍຫຼາຍ ພໍ່ແມ່ພີ່ນ້ອງ. ເພິ່ນເວົ້າຮ້ອງເນື້ອເພງໂຕນີ້ ຜູ້ຍິງເຮັດວຽກກາງຄືນ ພໍ່ແມ່ພີ່ນ້ອງ ດ້ວຍຄວາມຈຳເປັນ ອາດຈະໄປເສີບເບຍເສີບເຫຼົ້າ ແຕ່ວ່າຢ່າສູ່ໄປຄິດແນວອື່ນ. ອັນນີ້ຄວາມຈຳເປັນ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ຫາເງິນ ຄົນເກີດມາ ແຕ່ລະຄົນຫາເງິນວິທີບໍ່ຄືກັນ. ອັນນີ້ຄວາມຈຳເປັນ ແນວທີ່ວ່າຊິລ້ຽງຄອບຄົວ ລ້ຽງຕົນເອງ ຫຼືວ່າລ້ຽງນ້ອງລ້ຽງຫຍັງເນາະ ພໍ່ແມ່ພີ່ນ້ອງ. ອັນນີ້ຂໍຍ້ອງຍໍ. ເພາະຈັ່ງຊັ້ນ ເພງເພິ່ນຂຽນອອກມາໂຕນີ້ແປວ່າ number one ລະ ພໍ່ແມ່ພີ່ນ້ອງ. ແລ້ວຄົນນະ ຄືສົມມຸດວ່າ Bill Gates ເພິ່ນ Microsoft CEO ແຕ່ກີ້ ດຽວນີ້ເພິ່ນຍັງເປັນອັນນະ ຄົນທີ່ວ່າຫຸ້ນສ່ວນຢູ່ໃນ Microsoft. ເງິນເພິ່ນຫຼາຍແທ້ຫຼາຍວ່າ ພໍ່ແມ່ພີ່ນ້ອງ, ແຕ່ວ່າເພິ່ນເຮັດອົງການ ເຂົາເອີ້ນວ່າ foundation. Foundation ແປວ່າເພິ່ນເອົາເງິນຂອງສ່ວນຕົວ ແລະ ຜູ້ໃດຢາກແຜ່ເຂົ້າອົງການເພິ່ນກະໄດ້. ເພິ່ນໄປເອົາເງິນໂຕນີ້ໄປຊ່ອຍຄົນທີ່ວ່າ ຊ່ອຍພະຍາດໃນທົ່ວໂລກເດ້, ສະເພາະຢາປົວເດັກນ້ອຍບໍ ອີ່ຫຍັງຫັ້ນນະ ພໍ່ແມ່ພີ່ນ້ອງ, ມາຫຼາຍປີແລ້ວ. ເພິ່ນຍັງແຈ້ງວ່າໃນ 20 ປີ ເງິນເພິ່ນທີ່ວ່າເຫຼືອ ເພິ່ນຊິແປວ່າຊ່ອຍຄົນຢາແນວອື່ນໝົດ, ເພິ່ນຊິເອົາໃຫ້ໝົດ. ພໍ່ແມ່ພີ່ນ້ອງ, ເຖົ້າແກ່ CEO ຂອງ Coca-Cola ນ້ຳດື່ມໂຊດາ Warren Buffett ຂ້າພະເຈົ້າກໍຍ້ອງຍໍເພິ່ນຫຼາຍ. ເພິ່ນກະ donate ຫຼາຍພັນລ້ານໂດລາ ໃຫ້ Bill Gates Foundation ນີ້ໄປຊ່ອຍຄົນທີ່ວ່າ ເລື່ອງຢາເລື່ອງຫຍັງ. ຜູ້ນີ້ເພິ່ນທຸກມື້ຕອນເຊົ້າຂັບລົດໄປ McDonald ເພິ່ນມັກຫຼາຍກາເຟຢູ່ McDonald ທຸກໆຕອນເຊົ້າກ່ອນໄປການ ເພິ່ນຕ້ອງແວະ McDonald ໄປຊື້ກາເຟກິນ ແລ້ວຄ່ອຍໄປການ. ຂັບລົດກໍຂັບເອງ ບໍ່ມີວ່າໂຊເຟີມີຫຍັງ. ເຫັນບໍ່ ພໍ່ແມ່ພີ່ນ້ອງ? ເງິນຄືກັນກັບອຳນາດ. ຫຼາຍຄົນທີ່ວ່າເປັນຫົວໜ້າຂອງປະເທດ ຍ້ອນວ່າອຳນາດບໍ່ຍອມປ່ອຍ ສຸດທ້າຍແປວ່າບໍ່ມີປະເທດຢູ່ ຕ້ອງໄດ້ໜີໄປປະເທດອື່ນ. ແລ້ວສຸດທ້າຍບາງຄົນກໍຖືກຂ້າ ຖືກ you know ເສຍຊີວິດໄປ. ເພາະຈັ່ງຊັ້ນນີ້ ເງິນນີ້ແປວ່າເປັນສັດຕູ ເປັນໝູ່ກໍໄດ້ ຂຶ້ນນຳວ່າເຮົາໃຊ້ວິທີໃດ ເຮົາຫາວິທີໃດ. ເພາະຈັ່ງຊັ້ນ ເຊື່ອຂ້າພະເຈົ້ານີ້ ພໍ່ແມ່ພີ່ນ້ອງ ຫາກໍຫາ ຈ່າຍກໍຈ່າຍ. ອັນນີ້ລະຄວາມສຸກຂອງຄົນ ຕ້ອງໃຊ້ແນວຖືກຕ້ອງ ຖືກກົດໝາຍ. ຢ່າສູ່ວ່າໄປເປັນໜ້າເງິນ ຫຼືວ່າໄປລັກ ໄປຂີ້ໂລບຄົນ. ຄືຕົວຢ່າງ ພໍ່ແມ່ພີ່ນ້ອງ ສະໄໝນີ້ເນາະ ມືຖື ສະແກມເມີ ພໍ່ແມ່ພີ່ນ້ອງ ສະແກມເມີ ຄົນທີ່ວ່າມາຫຼອກເງິນ. ຢ່າສູ່ຄິດວ່າໝວດນີ້ນະ ຫຼອກແລ້ວຊິມີຄວາມສຸກ. ເຊື່ອຂ້າພະເຈົ້າ ຫຼາຍຄົນລະ ຄືປະດິດຜົງຂາວອອກມາຂາຍເນາະ ສຸດທ້າຍກໍຖືກຍິງ ກໍຖືກຈັບ ເສຍຊີວິດ. ຄົນທີ່ວ່າສະແກມເມີມາຫຼອກເງິນເອົາຜູ້ເຖົ້າ ອັນນີ້ລະຊົ່ວແທ້ຊົ່ວວ່າ ພໍ່ແມ່ພີ່ນ້ອງ. ມື້ນີ້ຂ້າພະເຈົ້າໄດ້ເບິ່ງຂ່າວຜູ້ຍິງຄົນໜຶ່ງ ເພິ່ນເກັບເງິນມ້ຽນ 248,000 ໂດລາໃນຊີວິດເພິ່ນ. ເພິ່ນວາງແຜນວ່າ ຕອນເພິ່ນເສຍຊີວິດ ເງິນໂຕນີ້ຊິເອົາໄປແບ່ງປັນ ຊິໄປແບ່ງປັນໃຫ້ລູກໆຫຼານໆ. ແຕ່ວ່າບັງເອີນ ສະແກມເມີຕິດຕໍ່ຫາເພິ່ນ ແລ້ວຫຼອກເພິ່ນໄປຊື້ຄຣິບໂຕ ຄຣິບໂຕຄອຍເຂົາເອີ້ນນະ. ເວົ້າແປວ່າ ໝວດນີ້ສະແກມເມີເຂົາສະຫຼາດຫຼາຍ ເຂົາເກັ່ງຫຼາຍ ເຂົາຮູ້ຈັກວິທີລ້າງສະໝອງ ຈົນໃຫ້ເຊື່ອ. ສຸດທ້າຍນະ ລ່ອນຈ້ອນ ເພິ່ນເກືອບຂ້າໂຕຕາຍ ຈົນວ່າຕຳຫຼວດເອົາໄປໃຫ້ເພິ່ນຢູ່ບ່ອນພິເສດ ຢ້ານເພິ່ນຊິຂ້າໂຕຕາຍ. ແຕ່ວ່າພໍ່ແມ່ພີ່ນ້ອງ ຄືຂ້າພະເຈົ້າເວົ້າລະ ຄົນເຮົານະ ຫຼອກລໍ້ຄົນແນວນີ້ນະ ຕ້ອງມີມື້ໜຶ່ງ ຖ້າບໍ່ຊາດນີ້ກໍຕ້ອງຊາດໜ້າ ໃຊ້ບາບໃຊ້ກຳ. ອັນນີ້ລະ ເປັນຕົວຢ່າງທີ່ວ່າ ເຮົາຕ້ອງຄິດໄປທາງດີ. ຈົນປານໃດກໍຢ່າ ຊີວິດເຮົາຕ້ອງໄດ້ຕໍ່ສູ້. ຄືຂ້າພະເຈົ້າ ຕອນແຕ່ນ້ອຍ ບ້ານທຸກຍາກອີ່ຫຼີ ພໍ່ແມ່ພີ່ນ້ອງ. ຕັ້ງແຕ່ 6 ປີ ຂ້າມໄປເມືອງໄທ ໄປຊື້ນ້ຳປາສີ່ຂວດ ຕອນນັ້ນອາຍຸ 6-7 ປີເນາະ ຍົກໄດ້ແຕ່ສ່ຳນັ້ນ. ເພາະຈັ່ງຊັ້ນ ຄົນເຮົາຖ້າມີເງິນ ຢ່າສູ່ລືມວ່າເຮົາເຄີຍທຸກມາ. ຢ່າສູ່ໄປເຟື່ອງເຟືອຍຈ່າຍໂລເລ. ເຂົ້າໃຈບໍ່ ພໍ່ແມ່ພີ່ນ້ອງ? ແລະ ຢ່າສູ່ກິນເງິນຄົນອື່ນ. ຢ່າສູ່ ແປວ່າພະຍາຍາມສັດຊື່. ຄືຕົວຢ່າງ ຂ້າພະເຈົ້າຖາມເບິ່ງ ຖ້າສົມມຸດເນາະ ເຮົາໄປຊື້ເຄື່ອງຢູ່ຕະຫຼາດຊະ ເຂົາທອນເງິນກາຍ ສົມມຸດເນາະ ກາຍນະ ຖ້າເຮົາຮູ້ສຶກ ໂອເຄ ຫຼາຍຄົນອາດຈະບໍ່ກັບຄືນໄປສົ່ງຄືນ. ບາງຄົນຄິດວ່າແນວໃດ? ໂຊກດີ ມື້ນີ້ໄດ້ເງິນ ເຂົາທອນຜິດ ແລ້ວໄປຊື້ລົດເຕີຣີ ຫຼືວ່າຫຍັງກະຢ່າ. ຂ້າພະເຈົ້າຄິດວ່າເຮັດນີ້ບໍ່ຖືກຕ້ອງ. ຖ້າບໍ່ຮູ້ຈັກ ອັນນັ້ນເລື່ອງໜຶ່ງ, ອັນນີ້ຮູ້ຈັກ ຕ້ອງເອົາໄປສົ່ງຄືນ ພໍ່ແມ່ພີ່ນ້ອງ. ອັນນີ້ແຫຼະເຂົາເອີ້ນວ່າ ພະພຸດທະເຈົ້າທົດລອງຄວາມສັດຊື່ຂອງເຮົາ. ຖ້າໄດ້ ສົມມຸດວ່າເຂົາທອນຜິດ 10 ໂດລາ ຂ້າພະເຈົ້າເຊື່ອວ່າເຮົາຊິໃຊ້ກຳບໍ່ຕ່ຳກວ່າ 10 ເທົ່າ 100 ດອນ. ຂ້າພະເຈົ້າເຄີຍຖາມລູກ ຖາມເມຍ ວ່າຖ້າເກີດເຫດແນວນີ້ ເຈົ້າຊິເຮັດແນວໃດ? ທຸກຄົນຕອບແນວໃດ? ລູກເຂີຍກໍວ່າ ເອົາໄປສົ່ງຄືນ ເພາະວ່າບໍ່ແມ່ນເງິນຂອງເຮົາ ເອົາໄປກໍບໍ່ດີ ກໍຊິໄດ້ pay the sin ອັງກິດເຂົາເອີ້ນຫັ້ນນະ. ເພາະຈັ່ງຊັ້ນເດີ ພໍ່ແມ່ພີ່ນ້ອງ ຢ່າສູ່ລືມ. ແລ້ວອີກໂຕໜຶ່ງ ຂ້າພະເຈົ້າຊິມາເພີ່ມອີກໜ້ອຍໜຶ່ງ. ເງິນຊື້ຄວາມຮັກໄດ້ບໍ່? ແຕ່ວ່າຂ້າພະເຈົ້າຄວາມຄິດມີສອງຢ່າງ. ຄວາມຮັກທີ່ວ່າມີຄວາມສຸກ ອັນນັ້ນຊື້ໄດ້ ພໍ່ແມ່ພີ່ນ້ອງ. ຖ້າເອົາເງິນໄປຊື້ຄວາມຮັກໃນຈິດໃຈ ຊື້ບໍ່ໄດ້. ເພາະວ່າຫຍັງ? ເພາະວ່າຜູ້ທີ່ວ່າເຮົາຊື້ ເອົາເງິນຫັ້ນນະ ສົມມຸດນະເນາະ ອາດຈະຊ່ອຍເຂົາມີຢູ່ມີກິນມີຄວາມສຸກ ແຕ່ວ່າຈິດໃຈເຂົາ ສົມມຸດວ່າເຂົາມີວ່າຜູ້ຊາຍຄົນອື່ນເນາະ ທີ່ວ່າຄວາມຮັກ first love ນະ ສົມມຸດເນາະ ໃຈເຂົາຍັງຢູ່ໃນຜູ້ຊາຍຄົນນັ້ນ ຊິບໍ່ໄດ້ຢູ່ນຳ ທີ່ວ່ານຳເຮົາ. ແມ່ນຢູ່ ເຮົາກໍເຮັດຖືກຕ້ອງ ແຕ່ງງານຢູ່ນຳກັນ ເບິ່ງແຍງກັນ ແຕ່ວ່າທັງໃນໃຈເລິກແທ້ໆນະ ເງິນຊື້ບໍ່ໄດ້ ພໍ່ແມ່ພີ່ນ້ອງ. ແຕ່ບັງເອີນໂຊກຂອງຂ້າພະເຈົ້າ ໄດ້ເມຍງາມ ເມຍໜຸ່ມ ບໍ່ໄດ້ເອົາເງິນໄປຊື້ ພໍ່ແມ່ພີ່ນ້ອງ. ສອງຄົນຮັກກັນຈິງໃຈຕະຫຼອດຊາດ ຂໍໃຫ້ເປັນຈັ່ງຊັ້ນ ໂອເຄ. ນະໂມຕັດສາກ່ອນ ໂອເຄ. ແນວໃດກໍຢ່າ ເວົ້າຫຼາຍແລ້ວ ຄໍແຫ້ງ ຊິໄປກິນນ້ຳກ່ອນ ໂອເຄ. ຖ້າຄິດວ່າພໍ່ຕູ້ຈິມມີເວົ້າຖືກມື້ນີ້ ຂໍແບ່ງປັນໃຫ້ຄົນອື່ນຮຽນຮູ້ ເປັນຄວາມເຕືອນໃຫ້ເຂົາກະແມ່ນ ພໍ່ແມ່ພີ່ນ້ອງ. ໂອເຄ ແບ່ງປັນຄລິບໂຕນີ້. ຂອບໃຈ ພົບກັນໂອກາດໜ້າ. ບາຍບາຍ.